ານເຈົ້າແຂວງແຂວງວຽງຈັນຕ້ອນຮັບການມາຢ້ຽມຢາມຂອງຄະນະຜູ້ແທນທະຫານອາສາສະໝັກ ແລະ ຊ່ຽວຊານ ສສ ຫວຽດນາມ. ວັນທີ 6 ພະຈິກ 2019 ຜ່ານມາ, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະ ໄດ້ຕ້ອນຮັບການມາຢ້ຽມຢາມຂອງຄະນະຜູ້ແທນທະຫານອາສາສະໝັກ ແລະ ຊ່ຽວຊານຈາກສາມແຂວງຂອງ ສສ ຫວຽດນາມ ຄື ແຂວງຟູເທາະ, ຕຽນກວາງ ແລະ ແຂວງໄຫເຢືອງ. ນຳພາໂດຍທ່ານ ຫງວຽນ ຈົງຕັງ ຫົວໜ້າຄະນະຜູ້ແທນທະຫານອາສາສະໝັກ ແລະ ຊ່ຽວຊານຈາກສາມແຂວງ ພ້ອມດ້ວຍຄະນະ. ໃນໂອກາດນີ້, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໄດ້ກ່າວສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມ, ພ້ອມທັງລາຍງານສະພາບຈຸດພິເສດ ແລະ ການພັດທະນາເສດຖະກິດສັງຄົມຂອງແຂວງໃນໄລຍະຜ່ານມາ. ຫຼັງຈາກນັ້ນ, ທັງສອງຝ່າຍໄດ້ສົນທະນາກັນຫຼາຍບັນຫາ, ໂດຍສະເພາະແມ່ນສາຍພົວພັນແບບພິເສດລາວ-ຫວຽດນາມ ທີ່ໄດ້ຮ່ວມກັນອຸທິດທັງຊີວິດ, ເລືອດເນື້ອ, ເຫື່ອແຮງ ແລະ ສະຕິປັນຍາທັງໝົດ ຊ່ວຍເຫຼືອຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນລາວ ເພື່ອຕໍ່ສູ້ກູ້ຊາດຕ້ານພວກຈັກກະພັດລ່າເມືອງຂຶ້ນ ຜູ້ມາຮຸກຮານ ຈົນຍາດໄດ້ໄຊຊະນະຢ່າງສະຫງ່າງາມ ໃນວັນທີ 2 ທັນວາ 1975. ການມາຢ້ຽມຢາມຂອງຄະນະຜູ້ແທນ ສສ ຫວຽດນາມ ໃນຄັ້ງນີ້ ຖືວ່າເປັນການມາຢ້ຽມຢາມສະໝໍລະພູມສູ້ຮົບເກົ່າຂອງພວກເພິ່ນເອງ ແລະ ໄດ້ມາວາງພວງມາລາຢູ່ທີ່ຫໍສິລາຈາລຶກ ວີລະບຸລຸດນັກຮົບປະສົມລາວ-ຫວຽດນາມ ຢູ່ບ້ານໂພນແຮ່ ເມືອງທຸລະຄົມ ເພື່ອອາໄລອາວອນເຖິງດວງວິນຍານຂອງບັນດາສະຫາຍນັກຮົບທີ່ໄດ້ເສຍສະຫຼະຊີວິດໃນສະໄໝສົງຄາມ ຕ້ານພວກຈັກກະພັດຜູ້ຮຸກຮານເພື່ອປົດປ່ອຍປະເທດຊາດ, ເຊິ່ງບັນດານັກຮົບ ອາສາສະໝັກ ແລະ ຊ່ຽວຊານຫວຽດນາມ ໄດ້ຄຽງບ່າຄຽງໄຫຼ່ກັບກອງທັບປະຊາຊົນລາວອ້າຍນ້ອງ ແລະ ປະຊາຊົນລາວບັນດາເຜົ່າ. ບັນດາສະຫາຍໄດ້ສູ້ຮົບຢ່າງພິລາດອາດຫານ ແລະ ໄດ້ເສຍສະຫຼະຊີວິດເພື່ອພາລະກິດປະຕິວັດອັນສູງສົ່ງ ແລະ ນຳເອົາເອກະລາດມາສູ່ປະເທດລາວ. ພັກ, ລັດຖະບານ ແລະ ປະຊາຊົນສອງຊາດລາວ-ຫວຽດນາມ ໄດ້ຈົດຈຳບຸນຄຸນອັນໃຫຍ່ຫຼວງ ແລະ ວີລະກຳອັນລ້ຳເລີດຂອງບັນດາສະຫາຍນັກຮົບຜູ້ພິລາດອາດຫານໄວ້ໃນດວງໃຈຂອງພວກເຮົາຕະຫຼອດໄປ.